ສຳລັບອັນຄືຄລິບນີ້ ຕູຫວັງຊິມາແນະນຳວິທີການອັບເດດ Windows 10 ໃຫ້ມັນເປັນ Windows 11 ເນາະ. ຄືອັນຕອນນີ້ຄອມພິວເຕີຂອງຕູຫວັງກະຍັງແມ່ນ Windows 10 ຢູ່ ຈະເປັນ Windows 10. ມາເບິ່ງນຳກັນເນາະ ນີ້ ຍັງແມ່ນ Windows 10 ແລ້ວກະ 22H2 ຕົວນີ້ເນາະ. ແລ້ວບັດນີ້ຖ້າຫາກຜູ້ໃດຢາກອັບເດດເປັນ Windows 11 ຫັ້ນນະ ແລ້ວກໍມາເບິ່ງນີ້ ໃຫ້ມາເຂົ້າຢູ່ທີ່ປຸ່ມ Start ຕົວນີ້ ປຸ່ມ Windows ຕົວນີ້ນະ ບໍ່ແມ່ນປຸ່ມ Start ເນາະ. ກໍແລ້ວແຕ່ເນາະ ມັນກໍອອກປຸ່ມ Start ຢູ່ ໃຫ້ຄລິກເຂົ້າໄປເລີຍ ແລ້ວມັນຈະມີອັນເຄື່ອງໝາຍອັນຕັ້ງຄ່າຕົວນີ້ ແລ້ວກໍມາຢູ່ທີ່ອັນເຄື່ອງໝາຍລູກສອນສອງອັນນີ້ ຂ້ອຍຈະເອີ້ນວ່າອັບເດດຕົວນີ້ ລອງເບິ່ງ. ແລ້ວມັນຈະມີຄຳວ່າ Windows 11 ເວີຊັນ 23H2 ຕົວນີ້ ຕົວນີ້ເວີຊັນ 23 ນີ້ແຫຼະ. ຖ້າຫາກວ່າຢາກອັບເດດເປັນ Windows 11 ເລີຍກະ Restart Now ຫຼືວ່າຢາກດາວໂຫຼດແລ້ວມາອັນຕິດຕັ້ງເອງກະເອົາຕົວເທິງນີ້. ຖ້າຫາກວ່າບໍ່ຢາກອັບເດດເປັນ Windows 11 ກະຢາກອັບເດດເປັນ Windows 10 ແຕ່ວ່າຢາກອັບເດດຄືນກະໃສ່ຕົວນີ້ເນາະ. Windows ທີ່ວ່າເຂົາຈະໃຫ້ອັບເດດນີ້ນະ ມັນຈະເປັນເວີຊັນ 24 ເດ້. ຕົວນີ້ເປັນເຂົາໃຫ້ຟຣີໆເລີຍ. ແຕ່ວ່າຢາກອັບເດດເປັນ Windows 10 ຄືເກົ່າກໍເອົາຕົວນີ້ເນາະ ກໍແລ້ວແຕ່ຈະເລືອກຫັ້ນນະ. ຖ້າວ່າຢາກໄດ້ Windows 11 ກະ Restart ເລີຍ ມັນຈະປິດແລ້ວກໍເປີດຂຶ້ນຈະເປັນ Windows 11 ເລີຍ. ແຕ່ວ່າຕູຫວັງບໍ່ຄ່ອຍອັນຢາກໄດ້ Windows 11 ເນາະ ຕູຫວັງຈະມາເອົາ Windows 10 ຄືເກົ່ານີ້ແຫຼະ. ກະມີແຕ່ສ່ຳນີ້ເນາະ.